ກັບສະບາຍດີທ່ານຜູ້ຊົມເນາະ ສະບາຍດີ ແລະ ສະຫວັດດີ FC ພີ່ນ້ອງຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດ. ຄລິບນີ້ກໍມາໃຫ້ທຸກຄົນເນັ້ນໂຟກັສທີ່ພາບບັນຍາກາດຢູ່ຫຼັງບ້ານເນາະ ຂອງບ່າວຄຳນ້ອຍ ພີ່ນ້ອງເອີຍເນາະ. ນີ້ ຊີ້ແຫຼະ ນີ້ ກໍຖືວ່າ ນີ້ ເຈົ້າຂອງເຮືອນ ສຳບາຍດີອີ່ພໍ່ອີ່ແມ່ແດ່. ສະບາຍດີພໍ່ເດີ. ພີ່ນ້ອງເອີຍ ເພາະວ່າຄລິບນີ້ກໍເປັນຄລິບທີ່ຈະມາຕອບຄອມເມັນທີ່ຫຼາຍໆທ່ານເພິ່ນເປັນຫ່ວງ ແລະກະສົງສານບ່າວບຸນນຳເນາະ ເພາະວ່າມີຄົນເອົາຄລິບໄປລົງຊ່ອງເນາະ ຫາກິນແບບງ່າຍໆ ວ່າຊັ້ນຊະເນາະ. FC ກໍ ໂອ້ ພີ່ນ້ອງເນາະ ຂອບບຸນຂອບຄຸນທຸກທ່ານເນາະ ກໍຖືວ່າເປັນຫ່ວງເປັນໃຍ ພີ່ນ້ອງເອີຍເນາະ. ຖ້າມີເລື່ອງລາວອັນໃດນີ້ FC ນີ້ຫຼັກເລີຍ ພີ່ນ້ອງເນາະ. FC ກໍຈະເປັນ ໂດຍສະເພາະ FC ທາງຝັ່ງໄທ ພີ່ນ້ອງເອີຍເນາະ. ໂອ້ ຍອມຮັບເລີຍ ຈົນບໍ່ໄດ້ຫຼັບບໍ່ໄດ້ນອນ ພີ່ນ້ອງເອີຍ ໂທມາເປັນຫ່ວງ ອີຫຍັງຜູ້ນີ້ຮູ້ບໍ່ເນາະ ອີຫຍັງຕ່າງ ມີທາງແມ່ແກ້ວຢູ່ທາງສະຫະລັດ ເພິ່ນກໍເປັນຫ່ວງ ລວມໆແລ້ວກໍທຸກໆພາກແຫຼະ ພີ່ນ້ອງ. ແຕ່ອັນດັບໜຶ່ງກໍຄືທາງຊາວໄທເຮົາເນາະ ພີ່ນ້ອງ ຈົນສົ່ງລິງສົ່ງຫຍັງມາໃຫ້ເບິ່ງຫັ້ນແຫຼະ ພີ່ນ້ອງເອີຍເນາະ. ມື້ນີ້ບ່າວບຸນນຳຈະມາຮັບຊົມພາບບັນຍາກາດ ແລ້ວກໍຈະອະທິບາຍໃຫ້ທຸກຄົນໄດ້ຟັງເລີຍເນາະ. ຄືຈັ່ງຊີ້ ພີ່ນ້ອງເອີຍເນາະ ມີນ້ອງຄົນນີ້ເພິ່ນກໍໄດ້ທັກເຟສຫາບ່າວບຸນນຳເນາະ. ເພິ່ນກໍຊື່ ແທ້ຈິງເປັນຄົນລາວເຮົາ ພີ່ນ້ອງເນາະ ໄປຫາເງິນຢູ່ຝັ່ງໄທ ພີ່ນ້ອງເອີຍເນາະ. ຕາມອອກຊື່ກໍແມ່ນເບຍເນາະ ເບຍສາລະວັນເນາະ ທີ່ທຸກຄົນໄດ້ເຫັນໃນນີ້ແຫຼະ ພີ່ນ້ອງເອີຍ. ນີ້ ເພິ່ນກໍມາ ເພິ່ນກໍບອກວ່າເພິ່ນໂທຫາເບີກ່ອນ ພີ່ນ້ອງເນາະ ເບີຂອງເພິ່ນນີ້ ເພິ່ນໃຊ້ເບີໄທໂທມາ. ນີ້ ພີ່ນ້ອງເນາະ ເບີຂອງເພິ່ນເນາະ ນີ້. ໂອ້ ເຫັນບໍ່ນີ້ ພີ່ນ້ອງເອີຍເນາະ ເພາະວ່າໂຟກັສໃສ່ທີ່ອັນພາບທຳມະຊາດຈົນບໍ່ເຫັນເບີເນາະ. ເພິ່ນໂທມາ ເພິ່ນກໍວ່າ ອ້າຍ ແລ້ວພໍບ່າວບຸນນຳໄປຄອມເມັນເນາະ ຫຼັງຈາກທີ່ FC ເພິ່ນຫຼາຍທ່ານເນາະ ເປັນຫ່ວງ ແລ້ວບ່າວບຸນນຳກໍໄປຊອກເບິ່ງ ປາດ ແມ່ນແທ້ ພີ່ນ້ອງເອີຍ. ບ່າວບຸນນຳກໍໄປ ບ່າວບຸນນຳກໍບໍ່ຮູ້ເດ້ເນາະ ບ່າວບຸນນຳກໍໄປຄອມເມັນບອກວ່າ ເຈົ້າເອົາຄລິບຂ້ອຍໄປໂດຍທີ່ບໍ່ໄດ້ຮັບອະນຸຍາດ ຜິດກົດໝາຍນະ ຄັນຂ້ອຍຟ້ອງໄດ້ນະ ອີຫຍັງຕ່າງເນາະ. ບ່າວບຸນນຳກໍວ່າອີ່ຫຼີ ພີ່ນ້ອງເອີຍ. ແຕ່ແລ້ວ ເພິ່ນກໍໄດ້ໂທມາສາຍຕົງເລີຍວ່າ ອ້າຍ ນ້ອງເປັນ FC ອ້າຍເດີ ນ້ອງເປັນ FC ອ້າຍ ແລະນ້ອງຂໍອະນຸຍາດອ້າຍທາງເຟສບຸກເນາະ ແຕ່ອ້າຍບໍ່ເຂົ້າໄປເບິ່ງ ແຕ່ບ່າວບຸນນຳໄປເບິ່ງກໍບໍ່ມີ ພີ່ນ້ອງເອີຍເນາະ. ຄລິບນັ້ນມັນລົງໄປແລ້ວຈັກວັນ ພີ່ນ້ອງເອີຍ 3-4 ວັນທີ່ແລ້ວພຸ້ນຕິເນາະ. ແຕ່ເພິ່ນກໍ ບ່າວບຸນນຳໄປເຊັກເບິ່ງ ອັນຂໍ້ຄວາມກໍບໍ່ມີ ພີ່ນ້ອງເອີຍ. ແລ້ວກໍມາເຫັນມື້ວານນີ້ປັບ ພີ່ນ້ອງເອີຍ ແລ້ວກໍແມ່ນເພິ່ນກໍພິມມື້ວານ ແຕ່ແທ້ຈິງຄລິບອອກກ່ອນໜ້າບັກຫຼາຍແລ້ວເນາະ. ເພິ່ນຫາກໍມາພິມມື້ວານນີ້ວ່າ ອ້າຍ ນ້ອງຂໍອະນຸຍາດອີຫຍັງຕ່າງ ບ່າວບຸນນຳກະ ນີ້ ພີ່ນ້ອງເບິ່ງກັນ ຟັງສຽງເພິ່ນເນາະ. ຂໍອະນຸຍາດເດີ ຂໍອະນຸຍາດທຳຄລິບເນາະ. ນີ້ ນີ້ ນ້ອງຂໍອະນຸຍາດເອົາຄລິບໄປຣີແອັກຊັນເດີ ຫຍັງຕ່າງເນາະ. ບ່າວບຸນນຳກໍຕອບວ່າ ໂອ້ຍ ພີ່ນ້ອງບໍ່ໄດ້ເຊື່ອມເນັດເນາະ ເນັດສ່ຳຊາວນີ້ໂທ ຄືຈັ່ງຊີ້ເນາະ. ບ່າວບຸນນຳກໍວ່າ ໄດ້ນ້ອງ ແຕ່ກໍຢາກໃຫ້ແຈ້ງອ້າຍແດ່ຫັ້ນແຫຼະຫັ້ນນາ. ແຕ່ເພິ່ນກໍເພິ່ນແຈ້ງເນາະ ບ່າວບຸນນຳກໍໄປເບິ່ງບໍ່ມີແຈ້ງ ແຕ່ບ່າວບຸນນຳກໍບໍ່ວ່າ ເປັນ FC ບ່າວບຸນນຳກໍໂອເຄ. ແຕ່ສິ່ງໜຶ່ງທີ່ບ່າວເປັນຫ່ວງຄືເນາະ ບ່າວບຸນນຳກໍເວົ້າ ເພາະວ່າບ່າວບຸນນຳກໍວ່າຈັ່ງຊີ້ ມີຫຍັງກໍຢ່ານ້ອງ ມັນມີຫຼາຍຄົນໃດທີ່ວ່າເອົາຄລິບອ້າຍໄປຣີແອັກຊັນ ແຕ່ວ່າເປັນຫຍັງ ບາງຄົນຊ່ອງກໍປິວ ບາງຄົນຊ່ອງກໍຕິດເຫຼືອງ ບາງຄົນຊ່ອງກໍຕິດແດງ ຍ້ອນຫຍັງ ຍ້ອນທີ່ຢູທູບຂອງອ້າຍນີ້ນະ ມັນເປັນຢູທູບທີ່ວ່າມີຄຣີເອເຕີ ຫຼືວ່າມີພະນັກງານຂອງຢູທູບດູແລໂດຍສະເພາະຫັ້ນນະ ພີ່ນ້ອງເອີຍເນາະ. ຄືອ້າຍໄດ້ບໍ່ຫວງ ອ້າຍໄດ້ບໍ່ຫ້າມ ແຕ່ຊິເອົາໄປເອົາໄປໄດ້ ແຕ່ວ່າມີຜົນກະທົບມາ ຢ່າສູ່ໄປໂທດອ້າຍເດີ ເພາະບ່າວບຸນນຳບໍ່ໄດ້ເຮັດຫຍັງ ພີ່ນ້ອງ. ບ່າວບຸນນຳປ່ອຍໃຫ້ພະນັກງານຢູທູບເປັນຜູ້ດູແລຢ່າງດຽວເນາະ ເພາະວ່າເຂົາເຈົ້າຈະໃຊ້ລະບົບ AI ຊຸມື້ນີ້ເນາະ. ຖ້າວ່າມີການທີ່ວ່າກັອບປີ້ລຽນແບບຢູທູບເນາະ ຊ່ອງເຮົາເອົາໄປລົງຊ່ອງອື່ນ ມັນກໍຈະແຈ້ງທາງພະນັກງານເຂົາ ພະນັກງານເຂົາກໍຈະລະງັບເນາະ ແລ້ວກໍແຈ້ງໃຫ້ລົບ ພີ່ນ້ອງເອີຍເນາະ. ແຕ່ວ່າການແຈ້ງນັ້ນກໍເປັນອີເມວຂອງເຮົາຫັ້ນແຫຼະ ພີ່ນ້ອງເອີຍ ເພາະວ່າອີຫຍັງຊິວ່າລະ ເຂົາເຈົ້າຄືແບບເຟສບຸກຫັ້ນນະ ພີ່ນ້ອງ ແບບເພຈນີ້ນະ ຄືເປັນ ເຂົາເອີ້ນເປັນອີຫຍັງເກາະ ເອົາມີເຮັດໄດ້ນຳກັນນະ ເຂົາເອີ້ນເປັນຜູ້ດູແລເນາະ. ສະນັ້ນບ່າວບຸນນຳກັບພະນັກງານຂອງຢູທູບນັ້ນກໍຄື ອັນດຽວກັນພີ່ນ້ອງເອີຍເນາະ ຄືອັນດຽວກັນ. ສະນັ້ນແຫຼະ ແຕ່ວ່າບ່າວບຸນນຳບໍ່ໄດ້ເຮັດ ແຕ່ວ່າເຂົາເຈົ້າຕາມກົດເກນຂອງຢູທູບພີ່ນ້ອງເອີຍເນາະ ຖ້າມີການລະເມີດລິຂະສິດແລ້ວກໍສະແດງວ່າເຂົາເຈົ້າຈະຈັດການເນາະ. ຄັນວ່າພາຍໃນຮອດສອງສາມຄລິບບໍ່ຟັງແລ້ວກໍແມ່ນຊ່ອງເຂົາກໍຈະປິດພີ່ນ້ອງເອີຍເນາະ. ບ່າວບຸນນຳກໍເປັນຫ່ວງຈັ່ງຊັ້ນແຫຼະ ບ່າວບຸນນຳກໍວ່າ ບ່າວບຸນນຳ ເອົາໄປ ເອົາໄປກໍເອົາໄປ ອ້າຍກໍບໍ່ວ່າ ແຕ່ຂໍໃຫ້ດັນຊ່ອງໃຫ້ອ້າຍແດ່ ແບບວ່າຕ້ອງບໍ່ແມ່ນດັນຊ່ອງເນາະ ເຮົາກໍສ່ຳນີ້ກໍພໍຢູ່ພໍໄດ້ແລ້ວແຫຼະ ອັນວ່າຊັ້ນຊະເນາະ. ເພິ່ນກໍຊ່ອງພຽງ 20,000 ກວ່າເນາະ 24,000 ບໍ. ແລ້ວບັດນີ້ບ່າວບຸນນຳກໍວ່າໃຫ້ເຂົາເຈົ້າຮູ້ວ່າໄດ້ມາແຕ່ໃສ ຂຶ້ນໂປຣໂມດ ຫຼືວ່າເພິ່ນເອີ້ນ PR ໃຫ້ແດ່ເນາະ ເພາະເຮົາເຮັດກໍບໍ່ແມ່ນນ້ອຍໆກວ່າຊິໄດ້ຫັ້ນນະ. ແລ້ວເພິ່ນກໍຕົກລົງ ບ່າວບຸນນຳກໍຢ້ຳຕື່ມໄດ້ວ່າ ຖ້າເປັນຫຍັງໄປກໍບໍ່ຕ້ອງໂທດອ້າຍເດີ ອ້າຍບໍ່ໄດ້ເຮັດຫຍັງ ຫຍັງຕ່າງເນາະ. ເພິ່ນກໍເອົາໄປຣີແອັກຊັນ ຣີແອັກຊັນ ຣີແອັກຊັນໄປພີ່ນ້ອງເອີຍເນາະ. ໄດ້ແລ້ວມາມື້ເຊົ້ານີ້ເພິ່ນກໍໂທມາ ອ້າຍ ນີ້ເພິ່ນບອກນີ້ ອ້າຍເຈົ້າແຈ້ງເຕືອນ ເຈົ້າແຈ້ງລົບຄລິບນ້ອງບໍ່ຊັ້ນເນາະ. ນີ້ ຂໍໂທດອ້າຍ ອ້າຍແຈ້ງລົບຄລິບບໍ່ອ້າຍ ເພາະວ່າມັນເດ້ງຂຶ້ນທາງຂ້ອຍວ່າອ້າຍແຈ້ງລົບເນາະ. ນ້ອງຂໍໂທດອ້າຍຫຼາຍໆເດີ ທີ່ນ້ອງເອົາຄລິບອ້າຍມາລົງເນາະ. ນີ້ ບ່າວບຸນນຳກະ ນີ້ແຫຼະພີ່ນ້ອງເອີຍເນາະ ເຫັນບໍ່ພີ່ນ້ອງ? ໂອ້ຍ ເຫັນຢູ່ບໍ່? ນີ້ເນາະ ນີ້ກໍຄືຈັ່ງຊັ້ນແຫຼະ ບ່າວບຸນນຳກໍວ່າບໍ່ແມ່ນ ອ້າຍບໍ່ໄດ້ ອໍ ເຂົ້າໃຈລະອ້າຍ ຂອບຄຸນອ້າຍຫຼາຍໆເດີ. ອ້າຍບໍ່ໄດ້ແຈ້ງເນາະ ມັນຈະມີແຕ່ ຄືອ້າຍບອກຫັ້ນລະ ມັນລະບົບຢູທູບຂອງອ້າຍລະ ມັນມີຜູ້ດູແລນ້ອງເອີຍ ຜູ້ດູແລນັ້ນມັນກໍຄືທາງອີ່ຫຍັງເກາະ ທາງຄຣີເອເຕີເຂົານະ ມັນມີຜູ້ດູແລຂອງອ້າຍເດ້ນ້ອງ. ອັນນັ້ນແຫຼະ ສິ່ງທີ່ອ້າຍເປັນຫ່ວງນະ ເພາະວ່າເຂົາເຈົ້າດູແລ ເຂົາເຈົ້າອີ່ຫຍັງຕ່າງໆ ເພາະວ່າເຮົາຫາເງິນໃຫ້ເຂົາແລ້ວ ອ້າຍຖືກຢູ່ຜູ້ທີ່ຄັດເລືອກໃຫ້ເຂົາເຈົ້າດູແລ ເປັນຄົນໄທເດ້ນ້ອງ ເປັນຜູ້ຍິງ ຊື່ໄອລິນ ຜູ້ດູແລອ້າຍນະ. ອ້າຍກໍບໍ່ເຫັນໜ້າເຫັນຕາຈັກເທື່ອເດ້ ມັນມີແຕ່ແຊັດທາງອີເມວ ແລ້ວກໍເຂົາເຈົ້າໄດ້ໂທມາໄດ້ ແຕ່ເຮົານີ້ໂທຫາເຂົາບໍ່ໄດ້ເດ້. ໜ້າຈະເປັນຕົວນັ້ນແຫຼະ ອ້າຍເປັນຫ່ວງນ້ອງ ອັນນັ້ນແຫຼະ ອ້າຍຈຶ່ງເຕືອນນ້ອງຫັ້ນນະ. ແລະ ອັນນ້ອງນີ້ເປັນເຄສທີສອງແລ້ວເດ້ ອ້າຍກໍບໍ່ຮູ້ຫຍັງເດ້ ເພາະອ້າຍກໍແຈ້ງຄືນ້ອງນີ້ແຫຼະ ເຄສທີສອງ. ບັດນີ້ອ້າຍກໍຊິບອກແຫຼະ ອ້າຍກໍຊິເຮັດຄລິບບອກແຫຼະ ຜູ້ໃດຊິເອົາຄລິບໄປລົງອີ່ຫຍັງຕ່າງ ແຕ່ວ່າເຮົາອະນຸຍາດ ແຕ່ວ່າມັນ ຢູທູບມັນຈະບໍ່ອະນຸຍາດ ເພາະມັນໄປຕາມກົດຫັ້ນນະ. ອ້າຍບໍ່ໄດ້ເຮັດຫຍັງເດ້ນ້ອງ ມັນຫາກຄືວ່າແຫຼະເນາະ ມັນມີຜູ້ດູແລ ເຂົາຈັດການເອງເລີຍນ້ອງເອີຍ. ແນວນັ້ນແຫຼະນ້ອງ ຊ່ອງໃຫຍ່ແລ້ວມັນໄດ້ມີຄົນດູແລເດ້ ຄືນ້ອງນີ້ໜ້າຈະບໍ່ມີຄົນດູແລເທື່ອເນາະ ລະດັບ 30,000 ຂຶ້ນເມືອຈຶ່ງມີຄົນດູແລເດ້. ເຂົາເຈົ້າຈະແຊັດອີເມວມາ ຕ້ອງການໃຫ້ຄົນດູແລບໍ່ ແຕ່ລະເດືອນເຮົາກໍໄດ້ເສຍຄ່າຄອມມິດຊັນໃຫ້ເຂົາຫັ້ນນ້ອງເອີຍ. ແນວນັ້ນແຫຼະ ອ້າຍກໍຈັ່ງຊີ້ແຫຼະ ອ້າຍບໍ່ເປັນຫ່ວງເລີຍ ຜູ້ໃດຊິເອົາຄລິບໄປລົງອີ່ຫຍັງຕ່າງ ເຂົາຈັດການເອງນ້ອງ. ຈັ່ງຊັ້ນແຫຼະ ບາງເທື່ອຄັນວ່າ ເພາະວ່າອ້າຍ ບາງຄົນກໍວ່າອ້າຍຂີ້ຖີ່ອີ່ຫຍັງຕ່າງ ອ້າຍກໍປ່ອຍເຮັດໄປໂລດເນາະ ເພາະວ່າມັນຮອດ ໃຫ້ມັນຮູ້ຈັ່ງຊີ້ແຫຼະນ້ອງເອີຍ ຄືອ້າຍເປັນຫ່ວງເນາະ. ຄັນຮອດສອງສາມເທື່ອແລ້ວມັນຊ່ອງບິນເລີຍເດ້ນ້ອງ. ອ້າຍເປັນຫ່ວງແນວນັ້ນແຫຼະ ພະຍາຍາມນ້ອງເອີຍ ສ້າງຕົວຕົນເອົາຕົວເອງເດີ. ຄັບ ອ້າຍ ຂອບຄຸນຫຼາຍໆເດີອ້າຍເດີ. ນ້ອງກໍຢ້ານຊ່ອງບິນນັ້ນແຫຼະອ້າຍ ນ້ອງກໍເລີຍວ່າ ໂອ້ ຢ້ານຊ່ອງບິນຄືກັນນະອ້າຍ. ຂອບຄຸນອ້າຍຫຼາຍໆເດີອ້າຍເດີ. ອໍ ເຂົ້າໃຈລະອ້າຍ ຂອບຄຸນອ້າຍຫຼາຍໆເດີ. ຜົມນັບຖືອ້າຍເປັນອ້າຍຮັກເດີອ້າຍເດີ. ໂອເຄນ້ອງໆ ຂອບໃຈນ້ອງຫຼາຍໆ. ຢ່າສູ່ວ່າຈັ່ງຊັ້ນຈັ່ງຊີ້ເດີ ແນວນີ້ແຫຼະ ທຸກຄົນທີ່ມາຫາມາຂໍອ້າຍ ອ້າຍກະໃຫ້ ແຕ່ອ້າຍກະເຕືອນຈັ່ງຊີ້ແຫຼະ ອ້າຍກະເຕືອນ ຢ້ານມີບັນຫາແຕ່ແບບນີ້. ຄັນສົມມຸດວ່າ ໂອ້ ບໍ່ໃຫ້ລະອີ່ຫຍັງຕ່າງ ກໍຈະຫາວ່າອ້າຍຂີ້ຖີ່ ຂີ້ຫຶງຫວງອີ່ຫຍັງຕ່າງຫັ້ນນະ. ອ້າຍຈຶ່ງຢາກໃຫ້ທຸກຄົນຮູ້ກັບຕົວເອງທີ່ວ່າມັນເປັນແບບນີ້ແຫຼະ. ເພາະວ່າມັນກະເປັນຫ່ວງເດ້ນ້ອງເອີຍ ບໍ່ໃຫ້ຮອດສາມເທື່ອເດີ ຮອດສາມເທື່ອແລ້ວລະວັງແທ້ໆລະນ້ອງເອີຍ. ຊ່ອງເຮົາມີບັນຫາແທ້ໆລະນ້ອງ ພາຍໃນ 90 ວັນໃດເນາະ. ແນວນັ້ນເນາະພີ່ນ້ອງເນາະ ກໍຖືວ່າບ່າວບຸນນຳກໍໄດ້ກະຈ່າງແຈ້ງແນວນັ້ນ. ເພາະວ່າອັນນີ້ມັນກໍຄືວ່າແຫຼະພີ່ນ້ອງ ເປັນລິຂະສິດເນາະ. ອັນນີ້ແຫຼະຄຳວ່າລິຂະສິດ ບາງຄົນບາງທ່ານຍັງວ່າໂປຣໂມດແຕ່ເພງຕົວເອງອີ່ຫຍັງຕ່າງລົງຊ່ອງຫັ້ນນະ ມັນລິຂະສິດພີ່ນ້ອງເອີຍ. ເຮົາບໍ່ແມ່ນໂປຣໂມດພີ່ນ້ອງເອີຍເນາະ ມັນຈຳເປັນ ມັນລິຂະສິດຂອງໃຜຂອງມັນ. ເພງຜູ້ອື່ນມ່ວນກໍແຕ່ເນາະ ເຮົາຈະເອົາມາລົງຊ່ອງເຮົາ ມັນກໍບໍ່ໄດ້ພີ່ນ້ອງເອີຍ. ພາບບັນຍາກາດງາມ ເຮົາຢາກໄດ້ສຽງທີ່ມັນມ່ວນໆຂອງເຂົານະ ເຮົາມາໃສ່ມັນກໍບໍ່ໄດ້ ມັນເປັນຄຳວ່າລິຂະສິດເນາະ. ມີຊ່ວງໜຶ່ງເນາະ ບາງຄົນວ່າ ໜ້າລຳຄານ ໂປຣໂມດແຕ່ເພງຕົວເອງ. ເພງຄົນອື່ນບໍ່ເຫັນໂປຣໂມດ ເອົ້າ ກໍລິຂະສິດ ຈະເຮັດແນວໃດເນາະ. ຈັ່ງຊີ້ແຫຼະ ລິຂະສິດມ່ວນບໍ່ມ່ວນ ມັນກໍຈຳເປັນນະພີ່ນ້ອງເອີຍ. ຢູທູບນີ້ເຂົາຈະເອົາແບບຊື່ຕົງຕາມກົດຂອງເຂົາເນາະ ຈະເອົາແບບຕົວຕົນທີ່ແທ້ຈິງພີ່ນ້ອງເອີຍເນາະ ບໍ່ເອົາແບບອີ່ຫຍັງຕ່າງທີ່ຫຼອກລວງ. ຄືແນວນີ້ແຫຼະພີ່ນ້ອງເອີຍ ເອົາໄປລົງເນາະ ເອົາໄປລົງ. ບັດນີ້ຄລິບຂອງບ່າວບຸນນຳ ບ່າວບຸນນຳສັງເກດແລ້ວພີ່ນ້ອງເອີຍ ຖ້າວ່າລະດັບໝ່ອງ 200-300 ວິວຊີ້ກໍບໍ່ເປັນຫຍັງພີ່ນ້ອງ ມັນກໍບໍ່ເປັນຫຍັງ. ຢູທູບນີ້ຍອມຮັບເດ້ 200-300 ມັນກໍຫົວໄດ້ເງິນກໍທຳມະດາ. ຖ້າລະດັບ 5000 ຂຶ້ນເມືອ ຫຼືວ່າເປັນໝື່ນຂຶ້ນເມືອຊີ້ ລຽບຮ້ອຍພີ່ນ້ອງເອີຍ ມັນແຈ້ງເລີຍ ແຈ້ງໃຫ້ລົບເລີຍ ເພາະວ່າມັນຄືຊ່ອງບ່າວບຸນນຳນີ້ ຜູ້ໃດຈະເອົາຄລິບໄປເຮັດບໍ່ໄດ້ອີ່ຫຼີພີ່ນ້ອງເນາະ ຍອມຮັບເລີຍ ຄລິບໄປບໍ່ໄດ້ນະ. ເພາະວ່າມັນກໍຄຸ້ມຄ່າແຫຼະ ຄຸ້ມຄ່າທີ່ມັນບໍ່ໄດ້ຫັ້ນແຫຼະ ເພາະວ່າບ່າວບຸນນຳກວ່າຈະໄດ້ຄລິບມາລົງຊ່ອງ ມັນສ່ຽງກັບຊີວິດ ສ່ຽງກັບທຸກຢ່າງ. ແລ້ວບັດນີ້ຄົນເຮົາຈະມາໂຫຼດເອົານຳຫຼັງ ແລ້ວມາຣີແອັກຊັນ ມາອີ່ຫຍັງຕ່າງໃໝ່ ມັນກໍໄດ້ກິນແບບງາມໆຫັ້ນແຫຼະ. ມັນສົມຄວນແລ້ວທີ່ຢູທູບຈັດການແບບນີ້ເນາະ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ເບິ່ງພາບບັນຍາກາດນີ້ ຕອນນັ້ນເຂົາເຈົ້າກຳລັງດຳນາກັນເນາະ ດຳນານີ້. ເບິ່ງນຳກັນພຸ້ນ ພີ່ນ້ອງເອີຍ. ໂອ້ ມັນກໍໂຟກັສໄປໂຟກັສມາເນາະ ລົມພັດ ໂອ້ ພີ່ນ້ອງ ເຢັນເຊີຍເຊີຍ ພີ່ນ້ອງເນາະ. ບ້ານບ່າວຄຳນ້ອຍ ສຸດຍອດກັນເລີຍເນາະ. ອັນນີ້ແຫຼະພີ່ນ້ອງເອີຍເນາະ ບ່າວບຸນນຳກໍມາອະທິບາຍຊີ້ແຈງພີ່ນ້ອງເອີຍເນາະ ໃຫ້ທຸກຄົນໄດ້ຮູ້ນຳກັນ. ໂອ້ ພີ່ນ້ອງເອີຍ ບຸກງານແມ ພາກັນອະນາໄມກຽມຮັບອັນທີມງານ. ບ່າວຕຽງກະກຳລັງຂຶ້ນມາມື້ນີ້ພີ່ນ້ອງເນາະ ກຳລັງຂຶ້ນມາມື້ນີ້ ແລ້ວກໍມື້ນີ້ໜ້າຈະໄປນອນຢູ່ເຂດນະຄອນຫຼວງວຽງຈັນ. ວັນທີ 26 ມື້ອື່ນເນາະ ມື້ອື່ນໄດ້ມາຮອດເນາະ ໄດ້ມາຮອດນີ້ ແລ້ວກໍແລ້ວງານວັນທີ 27 ກໍຊິແມ່ນພາເພິ່ນໄປຊອກຊ່ວຍເຫຼືອພີ່ນ້ອງລາວເໜືອເຮົາເນາະ ພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງເນາະ ຂໍແຈ້ງເນາະ ແລ້ວກໍຂໍໂທດຂໍອະໄພທາງນ້ອງເບຍເນາະ ຫຼາຍໆເນາະ ທີ່ນຳເອົາຄລິບຣີແອັກຊັນໄປລົງຊ່ອງ ກະບໍ່ປະສົບຜົນສຳເລັດເນາະ. ຈັ່ງໃດກະຕັ້ງຕົນຕັ້ງໂຕເອົາເດີນ້ອງເດີ ຄ່ອຍພະຍາຍາມສ້າງເນື້ອສ້າງຕົວຕົວເອງເອົາ. ການຣີແອັກຊັນນັ້ນບໍ່ໄດ້ພີ່ນ້ອງເອີຍເນາະ. ຂະໜາດວ່າຊ່ອງຂອງບ່າວບຸນນຳນະ ຈະມາຣີແອັກຊັນໂດຍຕົວເອງກໍຍັງຜິດ ເອົາເນື້ອຫາເກົ່າມາລົງເດ້ພີ່ນ້ອງເອີຍເນາະ. ສະນັ້ນແຫຼະ ຄວາມຜູ້ໃດບໍ່ເປັນຢູທູບບໍ່ຮູ້ເນາະພີ່ນ້ອງເນາະ ຄືເຮົາຈະຕ້ອງມາຕົບແຕ່ງຫຼາຍໆຢ່າງ. ສົມມຸດວ່າບ່າວບຸນນຳຈະມາຣີແອັກຊັນນີ້ ບ່າວບຸນນຳຕ້ອງຈະໄດ້ໄປຣີແອັກຊັນລົງທາງຊ່ອງສຳຮອງພຸ້ນແຫຼະພີ່ນ້ອງເອີຍເນາະ. ຊ່ອງນີ້ແທ້ຈະເອົາບໍ່ໄດ້. ນີ້ແຫຼະພີ່ນ້ອງ ກົດຂອງຢູທູບ ຣີແອັກຊັນ ຖ້າວ່າວິດີໂອມັນຄ້າຍຄືກັບຕົ້ນສະບັບເກີນໄປນະ ມັນກໍຈະວ່າເຮົາເອົາເນື້ອຫາເກົ່າມາລົງ ສະນັ້ນມັນກໍຈະປິດຊ່ອງຄືກັນພີ່ນ້ອງເອີຍ ແນວນັ້ນແຫຼະ. ບາງຄົນບາງທ່ານວ່າບ່າວບຸນນຳຂີ້ຖີ່ອີ່ຫຍັງຕ່າງແນວນີ້ແຫຼະ. ຜູ້ໃດເອົາກະ ຄືຜູ້ນີ້ເພິ່ນກໍເອົາເນາະ ເອົາແຕ່ເພິ່ນກໍບໍ່ໄດ້ແຈ້ງເດ້ພີ່ນ້ອງເອີຍ. ແຕ່ເພິ່ນວ່າເພິ່ນແຊັດບ່າວບຸນນຳເບິ່ງ ກໍບໍ່ໄດ້ແຊັດ ຫາກໍແຊັດເບິ່ງມື້ວານນີ້ເນາະ ຫາກໍແຊັດມື້ວານນີ້ ຕອນແລງໆນີ້ເບາະ ອີ່ຫຍັງຕ່າງນີ້ແຫຼະ ເພິ່ນແຊັດມື້ວານນີ້. ແລ້ວກໍມື້ເຊົ້າກໍໂທແຈ້ງວ່າ ອ້າຍອີ່ຫຍັງເບາະ ເພາະວ່າມັນຢູທູບ ລະບົບຢູທູບສັ່ງລົບເດ້ພີ່ນ້ອງເອີຍ. ລົບບໍ່ລົບ ມັນລົບອັດຕະໂນມັດເດ້ພີ່ນ້ອງເນາະ ຖ້າວ່າໄດ້ສັ່ງແລ້ວ. ຖ້າວ່າຫຼາຍເທື່ອກໍມີຜົນສະທ້ອນຕໍ່ຊ່ອງອີກເນາະ. ສະນັ້ນແຫຼະ ຜູ້ໃດເປັນຢູທູບກໍຢ່າລືມຕັ້ງຕົນຕັ້ງໂຕໂດຍຕົນເອງເນາະ. ຄິດວ່າກ່ອນໝູ່ຊິໄດ້ຄລິບມານະ ມັນບໍ່ແມ່ນງ່າຍໆ ຄືຄົນອື່ນແທ້ບໍ່ເປັນຫຍັງພີ່ນ້ອງເນາະ. ຄົນອື່ນບ່າວບຸນນຳກໍບໍ່ວ່າ ບໍ່ຮູ້ເນາະ ແຕ່ວ່າບ່າວບຸນນຳນີ້ ບ່າວບຸນນຳໄດ້ມີຜູ້ດູແລ ນັ້ນກໍຄືພະນັກງານທາງ ທີມງານຂອງຢູທູບໂດຍຕົງພີ່ນ້ອງເນາະ ເປັນຄຣີເອເຕີຂອງຢູທູບໂດຍຕົງ. ສະນັ້ນແຫຼະພີ່ນ້ອງເອີຍ ພໍເຮົາມາຮອດຈຸດນີ້ແລ້ວເນາະ ມີຄົນຕິດຕາມແສນປາຍກວ່າຊັບ ຊິເຂົ້າ 200,000 ຄືບ່າວຕຽງອີ່ຫຍັງຕ່າງນີ້ ລາວກໍຣີແອັກຊັນ ເຫັນຣີແອັກຊັນເດ້ ແຕ່ກໍບໍ່ເປັນຫຍັງ ແຕ່ວ່າບາງເທື່ອອາດຈະບໍ່ມີຜູ້ດູແລບໍເນາະ ເພາະວ່າມັນຈະມີອີເມວສົ່ງມາພີ່ນ້ອງເອີຍ ຖ້າວ່າເຮົາຍອມຮັບເນາະ ເຮົາຍອມຮັບຂໍ້ຕົກລົງທີ່ວ່າຢາກໃຫ້ເຂົາດູແລ ມັນກໍມີປະກອບແບບຟອມພີ່ນ້ອງເອີຍ ບາງຄົນບາງທ່ານກໍອາດຈະບໍ່ຮູ້ເນາະ ກໍປະກອບແບບຟອມໄປ ແລ້ວກໍເຮົາກໍຢືນຢັນ ກໍສ່ຳກັບດຽວນີ້ນະ ມີການເຄື່ອນໄຫວອີ່ຫຍັງຕ່າງໆນີ້ ສ່ຳກັບບ່າວບຸນນຳ ແບບວ່າສອງຄົນນີ້ຮູ້ນຳກັນນະພີ່ນ້ອງເອີຍເນາະ ເພາະເຂົາເຈົ້າຮູ້ດີກວ່າ ເພາະເຂົາເຈົ້າໃຊ້ລະບົບຄອມພິວເຕີ ຈະກົດເຊັກດ້ວຍ AI ເນາະ ເຂົາເຈົ້າ ໂອ້ ພີ່ນ້ອງທີມງານເຂົາເຈົ້າມີຜູ້ໜຶ່ງມີ ໂອ້ ຫຼາຍເປັນໝື່ນສອງດູແລເນາະ ແລ້ວກະຕອນປະກອບນີ້ ມັນຈະໃຫ້ເລືອກອີກເດ້ພີ່ນ້ອງ ເຈົ້າຊິເອົາພະນັກງານປະເທດໃດເນາະ ປະເທດລາວ ປະເທດໄທ ປະເທດອີ່ຫຍັງຕ່າງໆຫັ້ນນະ ທົ່ວໂລກທີ່ວ່າມີລະບົບຢູທູບນະ ບ່າວບຸນນຳກະເລືອກເອົາທາງຝັ່ງໄທ ກໍຖືກເອື້ອຍອາລິນເນາະ ເອື້ອຍອາລິນ ກໍຖືວ່າ ໂອ້ ພີ່ນ້ອງ ເວົ້າມ່ວນໆເນາະ ຍອມຮັບເລີຍ ມີຈັກຄລິບບ່າວບຸນນຳຈະໄດ້ໂທໃຫ້ທຸກຄົນໄດ້ຟັງເນາະ ເບີນີ້ເປັນເບີໄທພີ່ນ້ອງເອີຍ ຢູ່ໜ່ວຍທີ່ບ່າວບຸນນຳອັດນີ້ແຫຼະ ເປັນເບີໄທ ເຮົາໂທໄປຫາບໍ່ໄດ້ພີ່ນ້ອງເອີຍ ບໍ່ມີໃນລະບົບ ແຕ່ເຂົາເຈົ້າໂທມາຫາເຮົາໄດ້ເນາະ ລາວກໍບອກວ່າ ມີຫຍັງລະແຊັດຫາເມວ ແລ້ວເອື້ອຍຈະໂທຫາເນາະ ເພິ່ນວ່າ ຖ້າຢາກຟັງ ຖ້າຢາກລົມທາງສຽງ ເຮົາເຂົ້າໄປຫາເນາະ ມັນຈະມີອີເມວໂດຍສະເພາະ ອາດຈະມີການນັດເວລາເນາະ ແລ້ວກໍຈະຕັດຕາລາງອີກ ເຂົາເຈົ້າຈະວ່າງຕອນໃດ ເຮົາກໍຈະເຫັນຢູ່ໃນຫັ້ນ ເຮົາກໍໝາຍເອົາວ່າເວລານັ້ນ ໃຫ້ເຈົ້າໂທຫາຂ້ອຍແດ່ ມື້ນັ້ນ ເວລານັ້ນ ບໍ່ເກີນພີ່ນ້ອງເອີຍ ປັບແທ້ໆ ພີ່ນ້ອງເອີຍ ໂຄດເກັ່ງ ເຮັດວຽກນີ້ຍອມຮັບເລີຍ. ສົມມຸດວ່າມື້ອື່ນຊິ ບ່າວບຸນນຳ ໂອ້ ວ່າງປະມານ 9 ໂມງເຊົ້າເນາະ ບ່າວບຸນນຳກໍມາເບິ່ງຕາຕະລາງຂອງອັນພະນັກງານເພິ່ນວ່າງເນາະ ໂອ້ ວ່າງ ຕອນນີ້ເຮົາກໍຕິກເອົາ ແລ້ວກໍໃສ່ວັນທີ ໃສ່ເວລາ ທຸກຢ່າງປັບ ຮອດມື້ອື່ນນະ ເຮົາໄປວຽກ ເຂົາໂທມາ ເຮົາບໍ່ໄດ້ຮັບ ເຂົາກໍໂທຫາປະມານສາມສາຍ ບໍ່ຮັບແລ້ວເຂົາກໍເຊົາເນາະ ແນວນັ້ນພີ່ນ້ອງເອີຍ. ກໍຖືວ່າເປັນບົດຮຽນພີ່ນ້ອງເນາະ ກະຈ່າງແຈ້ງ ແລ້ວກະ ໂອ້ ພີ່ນ້ອງ ຂອບບຸນຂອບຄຸນເນາະ FC ທຸກໆທ່ານທີ່ເປັນຫ່ວງເປັນໃຍເນາະ ບໍ່ວ່າຢູ່ໃກ້ຢູ່ໄກ ບໍ່ວ່າຊາວໄທຊາວລາວ ບໍ່ວ່າຢູ່ທາງໃນ ແລະ ຕ່າງປະເທດເນາະ ກໍຖືວ່າເປັນຫ່ວງເປັນໃຍ ສົມແລ້ວທີ່ພວກເຮົາສູ້ມາດ້ວຍກັນເນາະ ສູ້ມາດ້ວຍກັນ ຈົນຮອດຈຸດນີ້. ພີ່ນ້ອງ ບ່າວບຸນນຳກໍຈະໄດ້ໄປກຽມໂຕະເຕັນເນາະ ເພາະວ່າມື້ນີ້ກໍຖືວ່າມີທາງໜ່ວຍງານທາງເມືອງເພິ່ນກໍລົງມາກວດກາວຽກງານພາຍໃນສາມຄັ້ງເນາະ ຄັ້ງທີໜຶ່ງມື້ນີ້ ຄັ້ງມື້ອື່ນທີສອງ ເພາະເຂົາເຈົ້າກໍລົງມາເບິ່ງລະບົບການຈັດຕັ້ງໃນການທີ່ວ່າຈະເຮັດພິທີອີ່ຫຍັງຕ່າງ ໃນການກ່າວມອບຮັບ ເພາະວ່າບ່າວບຸນນຳກໍ ພີ່ນ້ອງເນາະ ໄດ້ຮັບ ເພິ່ນເອີ້ນເປັນໃບຍ້ອງຍໍ ເປັນໃບກຽດຕິຄຸນຂັ້ນຈັງຫວັດພີ່ນ້ອງເນາະ ເພິ່ນກໍກຽມຊິມອບ ດຽວຈະໄດ້ເບິ່ງກັນເນາະ ທາງຫຼາຍໆຊ່ອງ ບໍ່ວ່າຈະເປັນຊ່ອງບ່າວຕຽງທອງ ທີມງານສາຍບຸນ ອ້າຍຕຽງຄຳເພິ່ນບໍ່ໄດ້ມາພີ່ນ້ອງເນາະ ເພິ່ນຂອບແລ້ວ ທາງອ້າຍຕຽງຄຳເພິ່ນວ່າຕິດພາລະກິດເນາະ ເພິ່ນວ່າເອົາໂອກາດໜ້າ ເພິ່ນວ່າທີມງານບ່າວຕຽງທອງນີ້ກໍຊິມາຢູ່ຫ້າຫົກຄົນ ຫົກຄົນເບາະ ປະມານນີ້ແຫຼະ. ບ່າວບຸນນຳກໍຊິກຽມໄດ້ໄປຈອງຫ້ອງເພິ່ນເນາະ ບ່າວບຸນນຳກໍຊິບໍ່ໃຫ້ເພິ່ນເສຍອີ່ຫຍັງແຫຼະພີ່ນ້ອງ ເພາະວ່າເຮົາເປັນເຈົ້າພາບເນາະ ບ່າວບຸນນຳກໍບໍ່ແມ່ນວ່າມີເງິນມີຄຳຫຍັງດອກ ແຕ່ວ່າອັນນີ້ຄືບ່າວບຸນນຳຈະເຮັດໜ້າທີ່ທີ່ໃຫ້ດີທີ່ສຸດ ຄືຜູ້ໃດມາຢູ່ນຳບ່າວບຸນນຳ ມາທ່ຽວນຳບ່າວບຸນນຳ ຈະຮູ້ວ່າບ່າວບຸນນຳເປັນຄົນແບບໃດເນາະ ເພາະບ່າວບຸນນຳເທກແຄແຂກທີ່ສຸດ ເວລາບ່າວບຸນນຳໄປຫາຄົນອື່ນ ເພິ່ນກໍເທກແຄບ່າວບຸນນຳຄືນແບບນີ້ເນາະ ເພາະວ່າເພິ່ນກໍເດີນທາງມາແຕ່ໄກ ກໍອິດເມື່ອຍ ແຕ່ວ່າເພິ່ນກໍບໍ່ໄດ້ນອນນຳເຮົາເນາະ ບ່າວບຸນນຳໄປຈອງບ້ານພັກຢູ່ໃກ້ໆນີ້ພີ່ນ້ອງເອີຍ ຫ່າງຈາກນີ້ໄປກໍບໍ່ເກີນ 2 ໂລ 3 ກິໂລພີ່ນ້ອງເນາະ ກໍຖືວ່າໃກ້ໆ ແລ້ວອຳນວຍຄວາມສະດວກທຸກຢ່າງ ຜູ້ໃດໄດ້ມາບ້ານເຜົ່າຕົງເຫຼືອງ ແລ້ວກະມີບາງທ່ານເພິ່ນວ່າ ມາໃຫ້ລະວັງເດີ ກອງຫຼອນລຽກຄ່າໄຖ່ ບໍ່ມີພີ່ນ້ອງ ມາທີ່ນີ້ຈະມີແຕ່ຄວາມຍຸຕິທຳເທົ່ານັ້ນ ເພາະວ່າຢູ່ກັບກົດໝາຍເນາະ ບໍ່ໄດ້ຢູ່ກັບແບບຄົນອີ່ຫຍັງຕ່າງໆເນາະ ກໍຖືວ່າໃຫ້ໝັ້ນໃຈເນາະ ໃຫ້ໝັ້ນໃຈ. ບ່າວບຸນນຳກະຂໍສັນຍາພີ່ນ້ອງ ຖ້າໄດ້ກອດບ່າວຕຽງທອງແລ້ວ ບ່າວບຸນນຳຈະຂໍເອົານິໄສຂອງບ່າວຕຽງທອງໃຈເຢັນໃຫ້ໄດ້ທີ່ສຸດ ເພາະດຽວນີ້ບ່າວບຸນນຳກໍຍັງໃຈຮ້ອນຢູ່ ຍອມຮັບພີ່ນ້ອງເອີຍ. ບ່າວບຸນນຳກໍຕັ້ງໃຈວ່າຢາກພົບກັບບ່າວຕຽງທອງ ຂໍໃຫ້ໄດ້ໂອບກອດກັບບ່າວ ຕຽງທອງຈັກຄັ້ງເນາະ ແລ້ວກໍຈະໄດ້ຂໍເອົາ ຖ່າຍທອດເອົາຄວາມຮູ້ສຶກຂອງບ່າວຕຽງທອງມາໃສ່ຕົວເອງໃຫ້ໄດ້ ເປັນຄົນເຢັນໃຫ້ໄດ້ ເປັນຄົນທີ່ເຍືອກເຢັນ ມີເຫດຜົນ ແຕ່ວ່າເລື່ອງເຮັດ ເວົ້າແລ້ວກໍເຮັດ ກໍຍອມຮັບເນາະ ເວົ້າແລ້ວເຮັດນະ ບ່າວບຸນນຳກໍເຮັດໄດ້ມາຕະຫຼອດ ແຕ່ວ່າເລື່ອງໃຈຮ້ອນນີ້ ບ່າວບຸນນຳຍັງລືມຕົວເອງບໍ່ໄດ້ເທື່ອ ບ່າວບຸນນຳຂໍໂທດຂໍອະໄພຫຼາຍໆເນາະ ຕໍ່ໄປບ່າວບຸນນຳຂໍສັນຍາວ່າ ຖ້າໄດ້ກອດບ່າວຕຽງທອງແລ້ວ ບ່າວບຸນນຳຈະຂໍເອົາໃຈຂອງບ່າວຕຽງທອງມາໃສ່ໃຈຂອງບ່າວບຸນນຳ ຄືຕ້ອງໃຫ້ເຢັນໃຫ້ໄດ້ເນາະ ພີ່ນ້ອງເນາະ ຂໍຝາກຕິດຕາມເດີເນາະ FC ຂອງບ່າວຕຽງທອງເນາະ ທີ່ເຂົ້າມາໃໝ່ ບໍ່ວ່າຈະເປັນຊ່ອງ BN ຊາວລາວ 2 ຫຼືວ່າຊ່ອງ BN ຊາວລາວເນາະ ຊ່ອງ ອັນນີ້ກໍຄືຊ່ອງສຳຮອງເນາະ ຊ່ອງ BN ຊາວລາວນັ້ນກໍເປັນຊ່ອງຫຼັກເນາະ ຈັ່ງຊັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.